ຮອດພີ້ເນາະ. ເຮັດ ຍັງຊິເຮັດຈັກຂັ້ນ ຍັງເຮັດອີກຂັ້ນໜຶ່ງບໍ່? ອໍ ເອົາກ່ອນ ເອົາກ່ອນ ບໍ່ທັນ ແກ້ດ່ວນເດີ. ກິນເຂົ້າແລ້ວບໍ່? ກິນເຂົ້າ ກິນເຂົ້າກ່ອນ. ຍັງບໍ່ທັນກິນເຂົ້າ ໃຊ້ໄດ້ປົກກະຕິ. ເອົາໄປໃສ່ໄປ. ໂອ້ ແຕ່ວ່າຢາກຄົດເດ້ເນາະ. ຄົດເລີຍ. ມັນແຕກເດີ. ຍັງໄຄຢູ່. ນັ້ນແຫຼະ ພວກໝູ່ເບິ່ງໜັງຈີນ ຕອນນັ້ນມັນບໍ່ເບິ່ງໜັງຈີນ. ຍັງເຄືອງຢູ່ເດ້. ຍັງເຄືອງຢູ່ບໍ່? ທີ່ຍັງຊື້ຄຣິບໂຕ ເນາະ. ອ້າວ ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບາດນີ້ກໍປາດໂທ້ ທາງວັດທາງວາເນາະ ແລ້ວເບິດແລ້ວພີ່ນ້ອງເອີຍ. ກຳລັງຊິຕຽມເຮັດບັນໄດເນາະ ເຮັດບັນໄດຢູ່ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າພີ່ນ້ອງເອີຍ. ໂອ້ ແລ້ວເບິດແລ້ວເນາະ ບັດນີ້ເນາະ ເຮັດບັນໄດບັດນີ້. ໄທເມື່ອກີ້ນີ້ພໍດີແລ້ວ ຕອນເຮົາລຽນຖືກວ່າ ພໍດີເຮົາແທກຕົວນີ້ ໄປເອົາຕົວນີ້ມັນກໍ ເຮັດແນວໃດ? ຕົວນີ້ມັນຈະເປັນຕົວນີ້ ຢູ່ພີ້. ແທກຖືກແລ້ວ ອັນນີ້ຄືກັນເລີຍ. ເຮົາມາຕັດເອົາຢູ່ນີ້ບໍ່? ເຮັດແນວໃດ? ເຮັດຜິດບໍ່? ບໍ່ ມັນບໍ່ໄດ້ແຫ້ງປານນີ້. ມັນສູງໂພດບໍ່? ບິອອກແລ້ວ ເອົາຕົວນີ້ໃສ່ນີ້ ໄດ້ຄືກັນ. ໂອ້ ແຫ້ງຕ່ຳ ເອົາອອກກ່ອນ. ຕ່ຳແນວນີ້ ຜັກຂອງມັນ ມັນເກີນຜັກເລີຍຕົວນີ້. ມາພີ້ຈັ່ງສູງຊ່ຳນີ້ ຮອດພີ້ເນາະ. ເຮັດ ຍັງຊິເຮັດຈັກຂັ້ນ ຍັງເຮັດອີກຂັ້ນໜຶ່ງບໍ່? ອໍ ເອົາກ່ອນ ເອົາກ່ອນ ບໍ່ທັນ ແກ້ດ່ວນເດີ. ກິນເຂົ້າແລ້ວບໍ່? ກິນເຂົ້າ ກິນເຂົ້າກ່ອນ. ຍັງບໍ່ທັນກິນເຂົ້າທ່ຽງບໍ່ນີ້ນະ? ຍັງແລ້ວ. ໂອ້ ນີ້ ບຸກ ລົງແລ້ວກໍກິນເຂົ້າກ່ອນ. ບຸກເດ້ ບຸກເດ້ນີ້ເນາະ. ໂທ້ ບລັອກກໍບໍ່ພໍຊັ້ນນີ້. ບລັອກບໍ່ພໍບໍ່? ແມ່ນ ບລັອກເດີ ບລັອກເດີ. ງົບມີເບົາລີ ເບົາລີແຫຼະມານີ້ມັນບໍ່ພໍ. ອໍ ທາງເບົາລີບໍ່ເອົາມານີ້ນະ? ຂອງຊ່າງ 100 ແລ້ວກໍເອົາມາ 100. ຄັກແລ້ວບັດນີ້ເນາະ. ບໍ່ໄດ້ ຄັນເອົາມາເຕັມ 100 ນີ້ບໍ່ໄດ້ດີ. ແລ້ວເບິດແລ້ວພີ່ນ້ອງເອີຍ. 50 100 ຍັງ 50. ອໍ ລາວເອົາມາແຕ່ 50 ບໍ່? ທັງດິນທັງບລັອກມັນກໍແກ່ບໍ່ໄດ້ແລ້ວ ເນາະ. ມາກະດາກ່ອນລາວ. ຄັກໆເນາະ. ຍັງຊິຕິດກະໂດອີກເດ້ນີ້ເນາະ. ໃຫ້ຜູ້ນີ້ໂທຫາລາວ ລາວເອົາມາໃຫ້ດອກ. ໂທຫາບ່າວລີບໍ່? ອໍ ບ່າວລີເຂົ້າບ້ານເທີມຢູ່ ຕິດຕໍ່ບໍ່ໄດ້ດອກ. ດຽວຕອນແລງຊິໂທບອກເພິ່ນເດີ. ໂທບອກເພິ່ນໃຫ້. ໂດຍ ໂດຍ. ປູນນີ້ເອົາເພີ່ມອີກຈັກສອບ ປູນນີ້. ເອົາອີກຈັກສອບ. ເອົາຫ້າ ບໍ່ ຫ້າກໍເຫຼືອແລ້ວ ປະມານ ຮະ ສາມສອບ ສາມ. ເອົາສີ່ສອບໄປ ແບບນີ້ເອົາຊະ ສີ່ສອບ. ໂອເຄ ແຕ່ວ່າງົບທາງບ່າວລີເພິ່ນມາແຈ້ງ ເພິ່ນວ່າມີຢູ່ເນາະ. ຍັງ. ອໍ ລາວຊື້ມື້ນັ້ນ 2 ລ້ານເດີ. ຍັງເຫຼືອ 2 ລ້ານ. ຍັງເຫຼືອລ້ານປາຍ. ຍັງເຫຼືອລ້ານປາຍ. ຂອງລາວຊື້ຕົວນີ້ແຫຼະເດີ. ອໍ ໂອເຄ ໂອເຄ. ລາວຊື້ແຮ່ກັບບລັອກມາ. ໂດຍ. 50 ກໍຊິພໍບໍ່? ພໍແລ້ວ. ສະເພາະແຕ່ເຮັດອັນນີ້ບໍ່? ບັນໄດເນາະ. ເຮັດຈັກໝ່ອງບັນໄດນີ້? ສາມ. ສາມ ເຮັດໃຫຍ່ເບິດເລີຍບໍ່? ສ່ຳກັນ. ອໍ ສ່ຳກັນເບິດເລີຍພີ່ນ້ອງ. ຍັງຕິດກະໂລບັດນີ້ເນາະ. ຕິດກະໂລກໍໃສ່ລູກ ແລ້ວກໍໃສ່ລູກຕິ່ງນຳເນາະ. ແມ່ນ. ຍັງງົບພຸ້ນແຫຼະ ມີງົບກໍຢູ່ກ່ອນ. ໂດຍ ຍັງຫຼາຍຢູ່. ລໍຖ້າເລີຍ. ແມ່ນ ລໍກ່ອນພີ່ນ້ອງ. ເທົ່າໄດ້ເທົ່າມີພຸ້ນລະເນາະບັດນີ້. ຄຳວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເຂົ້າມາກະຍິນດີສາທຸນຳເນາະ. ຖືວ່າໄວເຕີບແລ້ວນີ້ເນາະ. ເຮັດຈັກມື້ນີ້ ເທພື້ນກັບກໍ່ນີ້? ເຈັດມື້. ເຈັດມື້. ໂອ້ ໄວເລີຍ. ເອົາອອກກໍຕໍ່ມັນກໍ ບລັອກ ເອົາອີກຈັກກ້ອນນະ ບລັອກຈະບໍ່? ມຸງ 50 ນີ້ກໍພໍ. ມຸງ 50 ແລ້ວກໍປູນ ສີ່ສອບ ສີ່ສອບເນາະ. ອໍ ໂດຍ ໂດຍ. ເຮັດກັນຈັກຄົນນີ້? ຫ້າຫົກຄົນ. ໂອ້ ແມ່ນ ແມ່ນບໍ່ອັນນີ້ນະ? ບໍ່ແມ່ນ. ຜູ້ນີ້ບໍ່ແມ່ນບໍ່ຜູ້ນີ້? ຫົວໜ້າ ຫົວໜ້າຄຸມງານ. ຫົວໜ້າສະໜາມ. ກິນເຂົ້າບໍ່? ກິນເຂົ້າກັບຫຍັງຫັ້ນນະ? ຮະ? ຈັກເພິ່ນໄດ້ຫຍັງມາ? ແກງໄກ່ ແກງໄກ່. ໂອ້ ຄັກແລ້ວ. ອໍ ໂທ້ ໂອ້ ໃຊ່ ແກງໄກ່ນີ້ຄືມີແຕ່ຕອນຫົວໄຂ່. ມາແລ້ວ ມາແລ້ວກໍຍັງຊິກັ້ນຫ້ອງນີ້ອີກບໍ່ນີ້? ບໍ່ໄດ້ກັ້ນບໍ່? ປ່ອຍໂລ່ງເລີຍເນາະ. ອໍ ໂດຍ ໂດຍ ປ່ອຍໂລ່ງເລີຍ. ໂອເຄ. ກໍປ່ອຍມັນ ປ່ອຍ ປ່ອຍ ປ່ອຍມັນແລ້ວ. ອັນນີ້ຄືໃສ່ແລ້ວເບິດແລ້ວບໍ່ນີ້ນະ? ແລ້ວເບິດແລ້ວ. ຖ້າກັນມັນເປັນຫ້ອງນອນ ຫ້ອງ ອ່ອນສະບາຍຢູ່ ມັນເຕັມເລີຍ. ເອົາມາກິນມາ ມາກິນແລ້ວ. ອັນແຫຼະ ມາກິນກະຕີພອຍຊອນ. ອັນນີ້ຍັງປ່ອຍໄປເລີຍ ເຮັດອັນນີ້ປ່ອຍໄປເລີຍ. ກຳລັງແຕ່ງເຂົ້າມາ. ແກງໄກ່ຖ້ວຍດຽວເນາະ. ຄົນຈັກວ່າຈັກຄົນ? ຫົກເຈັດຄົນ ແປດຄົນ ຈ້ຳນ້ຳເອົາ. ນ້ຳມັນເພາະໝົດແລ້ວ. ໃຫ້ໝູ່ຈ້ຳນ້ຳມັນເບິດກ່ອນ ມັນໝົດດອກ. ນໍເວ ນໍເວ. ເອົ້າ ນີ້ ອາຫານວ່າງແບບນີ້ແຫຼະ. ເຮັດຢູ່ນີ້ເລີຍນີ້ເນາະ. ຈານເປົ່າ. ມາ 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 ມາເດີ ມາເດີ ມາເດີ. ອ້າວ ມາ ມາ ກິນເຂົ້າ. ໂທ້ ຫາຊິກິນເຂົ້າທ່ຽງເນາະ ຈົນວ່າບ່າຍ 2. ບຸກອີ່ຫຼີນີ້ ບໍ່ບຸກຊິໄປໃສເນາະ ໃກ້ຊິຮອດຍາມລົງໄຮ່ລົງນາແຫຼະ. ມັນຊິຮອດແລ້ວ ເຮັດຖ້າຝົນຕົກຊິໄດ້ນີ້. ຝົນຕົກກໍໂຈະກ່ອນແລ້ວນີ້ເນາະ. ໂຈະແລ້ວ ໄປແລ້ວ. ການສະຫຼາດເດ້ບໍ່ ບໍ່ຕັກເອົາແຕ່ກະດູກແລ້ວມັນອອກຊະກ່ອນ. ໝູ່ກິນເບິດ ເຈົ້າວ່າໝູ່ຊິອີ່ມ ເຈົ້າມາເທຍັງແບ່ງຊີ້ນ. ຄືແບ່ງຊີ້ນນັ້ນ ກະຊິແລ້ວແລ້ວ ມ້ຽນໃນຄຸກ່ອນ. ເອົາ ໝູ່ຮຸບເອົາໄປແລ້ວວ່າ ເອົ້າ ປານຍັງບໍ່ໄດ້ແລ້ວເດ້ໂຕນີ້ ຍັງບໍ່ແລ້ວເວີຍ. ຮຸບໃສ່ນຳກັນເລີຍ. ເອົາມາ ມາ ມາ ມາເຂົ້າມາ. ເອົາ ກິນ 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 ກິນແລ້ວເຮົາ ນຳກັນມາ. ກິນແຕ່ເຊົ້ານີ້ແຫຼະເຮົາກະ. ແກງໄກ່ເນາະ ຍຳກະເທີຍໃສ່ນ້ຳຕານ. ມາ ມາ ເອົ້າ ກໍຈັບເທລົງຫັ້ນແລ້ວໃນຊາມຫັ້ນກະ. ຊາມກັນແລ້ວ. ມາພໍ່ຫຼອນ. ເອົາມາ ມາ. ອີ່ມດອກ. ເອົາເລີຍໄໝ? ເອົາເລີຍ. ເອົາກິນແລ້ວເບິ່ງຊະກ່ອນ. ຢູ່ວ່າເອົານະ. ເອົາກິນໂລດ ກິນອີ່ມຊະກ່ອນ. ສ້າງເພິ່ນຜູ້ອອກກຳລັງກາຍ ກິນໂລດ. ໃຊ່ ຜູ້ນັ້ນເດ້ຊະ ມາເດີແມ່ ກິນອີ່ມແລ້ວ. ຄິດວ່າຂາລຳໄກ່. ທາງຊ່າງເພິ່ນກຳລັງພັກທ່ຽງ ກິນເຂົ້າ ບໍ່ແມ່ນພັກທ່ຽງໃດ ພັກບ່າຍ. ອັນນີ້ພັກທ່ຽງ ພັກບ່າຍ ບຸກໃຫ້ມັນແລ້ວເນາະ. ມາ ມາ ເອົາ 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 ກິນ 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 ກິນລະ. ໂອ້ ກິນຫຼາຍ ກິນຫຼາຍຄົນ ຢ້ານມັນບໍ່ພໍກິນໄດ້ ຫຼາຍກວ່າຂ້ອຍ. ແຊບນີ້ແມ່ນຢູ່. ມັນເຫຼືອ. ແກງໄກ່ບ້ານບໍ່? ໄກ່ບ້ານໄຄຢູ່ ອັນໄກ່ພັນບໍ່ປານໃດ. ບໍ່ໄດ້ຍິນບໍ່ ໂບຮານເພິ່ນເວົ້າ ກິນໜ້ອຍແລ້ວບໍ່ອີ່ມ ກິນໜ້ອຍແລ້ວອີ່ມ ກິນຫຼາຍແລ້ວບໍ່ອີ່ມ. ເອົາ ຄັນກິນໜ້ອຍຄົນມັນອີ່ມເດ້ ຄັນກິນຫຼາຍມັນບໍ່ອີ່ມ ມັນຫຼາຍຄົນກິນ. ອັນນັ້ນແຫຼະຈັ່ງວ່ານະ. ໄກ່ບ້ານໆພຸ້ນນະ ໃຫ້ຂຶ້ນນີ້. ໂອ້ ຂ້າໄກ່ຕົວໜຶ່ງ. ໂອ້ ທາງນາຍບ້ານເພິ່ນຂ້າໄກ່ໃຫ້ກິນບໍ່ມື້ນີ້? ໂອ້ ຄັກແນວນີ້. ບໍ່ຂາດ ບັດນີ້ມັນເປັນ ມັນໄດ້ຮັບ ບໍ່ຂາດ ເງິນ ຕົ້ມພວງກິນຂ້າໄກ່. ຊົມເຊີຍ ຊົມເຊີຍແນວນີ້ ຊົມເຊີຍ ຊົມເຊີຍເນາະ. ບໍ່ໄດ້ໃຊ້ຜ້າເຫຼືອງ. ບັດຮອດມື້ຄິດເງິນແລ້ວກະ ລູກສິດກໍບໍ່ເຕັມແລ້ວ ນາຍບ້ານກໍເຫຼືອນັ້ນແຫຼະ. ເຂົາຫັກຄ່າໄກ່ໄປນຳ. ບັດຮອດມື້ໃດຈະຕື່ນ ບັດ ເອົ້າ ເງິນຈັ່ງວ່າ ເທົ່ານີ້ ບໍ່ເຕັມ. ບໍ່ຈັກຊາເພິ່ນຫັກຄ່າໄກ່ເພິ່ນຕິ. ນາຍບ້ານເພິ່ນຫັກຄ່າໄກ່ແລ້ວ. ເອົາບໍ່ຫຼາຍດອກ 500,000 ເນາະ ໂຕໜຶ່ງ. ບໍ່ຫັກດອກ ບໍ່ບາດ ບໍ່ຫັກແລ້ວເນາະ. ນາຍບ້ານນີ້ຕ້ອງເຜື່ອແຜ່ລູກບ້ານເດ້. ເພິ່ນບໍ່ຫັກດອກ ເພິ່ນຕົ້ມມາໃຫ້ ແກງມາໃຫ້ກິນຊື່ແລ້ວນີ້. ຖ້າພໍບໍ່ແມ່ນຂ້າກ້ວຍເຈົ້າ. ຮະ? ເຂົ້າພັນມັນວ່າຍັງຈະຖາມໂລດ. ອີຫຍັງນະ? ວ່າຄັນວ່າບໍ່ໄດ້ເຮັດ ບາງໂຕຖາມ ບາງໂຕບໍ່ຂ້າເບິ່ງງົວ. ງົວ ງົວຕົວພັນຂະນອງຄົນນັ້ນ. ພັນເຖິງບໍ່ໄດ້ ພັນເຖິງບໍ່ໄດ້. ເຈົ້າມືນີ້ພວກລາວພັນ. ຮະ? ພວກລາວພັນ. ໂອ້ ພວກລາວພັນງົວພວກເຈົ້າ. ໂອ້ ຕ້ອງມາຖາມຊື້ຊະ ເພິ່ນຊິຂາຍບໍ່ຂາຍບໍ່? ງົວກໍງົວອີນ້ອງກໍ ຖ້າພວກເຈົ້າເອົາໄວ້ຊິຂາຍເກັບເບິ່ງງົວພັນວ່າຍັງຈະຊິຂາຍ. ເຫຼັກທີ່ວ່າເຮົາຊື້ມາຕອນນັ້ນພໍບໍ່? ພໍເນາະ. ພໍດີເລີຍເນາະ. ເຫຼືອແຕ່ສ່ວນແຄມນີ້. ຍັງສອງສາມເສັ້ນເອົາໄວ້ເຮັດເສົາ ເສົາບັນໄດ. ສອງເສັ້ນ. ເອົາໄວ້ເຮັດເສົາບັນໄດນຳ. ພໍດີພໍເລີຍເນາະ. ຈັກເທົ່າໃດວະ ເຮົາຊື້ມານະ ເຈັດ ຄືວ່າ 68 ບໍ່? 68 ຫຼື ເຈັດ ຫຼືວ່າ 70? 68 ເສັ້ນ. 68 67 ເນາະ. 67. ຊື້ມາຈັກເສັ້ນນັ້ນ 5 ເສັ້ນບໍ່? ສາວບຸນຊື້ມາເຫຼັກເພີ່ມອີກ. ຊື້ມາເພີ່ມອີກບໍ່ນະ? 5 ເສັ້ນ. ຄັນວ່ານັ້ນກໍບໍ່ເຫຼືອແລ້ວ. ພໍດີ ເຮົາເອົາໄວ້ເຮັດເສົາບັນໄດນະ. ມັນໃຫຍ່. ຕົວມັນໃຫຍ່ ເອົາແມ່ນ. ຂ້ອຍຄິດວ່າຊິເຫຼືອພຸ້ນແຫຼະ ບໍ່ເຫຼືອເນາະ. 15 ເສັ້ນ. ໃສ່ເນາະ ໃສ່ຫຼາຍ ໃສ່ 15 ເສັ້ນ 5 ເສັ້ນ. ຈະບອກເຮົາຊື້ຕອນນັ້ນບອກເທົ່າໃດນະ? 70. 70 ເນາະ. ແຕ່ວ່າເງິນມັນບໍ່ພໍ ໄດ້ແຕ່ 68 ຫຼື 67 ນີ້ແຫຼະ. ຄັນເຮັດຫ້າກໍຍັງເຫຼືອເນາະ ເຮັດຫ້າໃຫ້ 10 ເສັ້ນ. ໂອ້ ເຮັດແລ້ວກໍເຮັດມາດຕະຖານແລ້ວ ຍັງໄດ້ຢູ່ຫຼາຍປີ. ລືມຈອຍວ່າຄືຢູ່ ເຂົາພັນງົວ ເຂົາໂຈ້ ພັນຕອກເຮົາ. ຖ້າກໍລືມເກມນີ້. ໂຫດອີ່ຫຼີເນາະ ຜູ້ພັນກາພັນນີ້ ໂອ້. ເຂົາບໍ່ໄດ້ຂ້າກິນນະ. ເອົາ ໂຕວາງຫັ້ນກໍສອງໂຕແລ້ວກໍໄດ້. ພັນຄວາຍແລ້ວພັນງົວອີກ. ພັນຂອງເຮົາພັນ ແຕ່ກໍໃຜບໍ່ຈັກ. ພໍແລ້ວເນາະ. ໂອ້ ປາດນີ້ເນາະ ທີນີ້ບໍ່ເປີດບໍ່ແລ່ນເນາະ ກໍລົງມື ນະ ກໍເຮົາຢູ່ໃນເຮືອນຕົວະ ບໍ່ເປີດຕົວະ ເກີດປາດນີ້ ຮະ ໄລ່ເບັກດຳ. ເປັນໄດ້ແຂນ ໄດ້ແຂນເຈົ້າຊິວ່າຕົກໂຮງຮຽນຕະກີ້ນະ ບໍ່? ເຊົາ ເຊົາແລ້ວ ເຊົາແລ້ວບໍ່? ເຊົາແລ້ວ. ໃຊ້ໄດ້ປົກກະຕິ. ເອົາມາໃສ່ແກງໄປ. ໂອ້ ແຕ່ວ່າຢາກຄົດເດ້ເນາະ. ໄປເດີ ໄປ. ຄົດເລີຍ. ມັນແຕກເດີ. ເຂົາບອກເຮົາໄດ້ບໍ່ຄົດ. ຍັງໄຄຢູ່. ນັ້ນແຫຼະ ພວກໝູ່ເບິ່ງໜັງຈີນ ຕອນນັ້ນມັນບໍ່ເບິ່ງໜັງຈີນ. ຍັງເຄືອງຢູ່ເດ້. ຍັງເຄືອງຢູ່ບໍ່? ເອົາໄປເຖົ້າ. ໂອ້ ໃຊ້ງານໄດ້ຄຸ້ມຄ່າເນາະ. ໝໍຈອດກະເກ້ປ້າ ປ້າ. ຄັກອີ່ຫຼີນີ້. ຊ່າງເຮັດຈົນເສື້ອຂາດເນາະ. ໝົດປູນກັດມາ. ຄັກ ເຊົາໄວແທ້ຕິ. ຊ່ວງເສື້ອຂາດເຊົາເລີຍ. ໂອ້ ລູກບ້ານບໍ່ອີ່ມ. ຢ້ານລູກບ້ານບໍ່ອີ່ມ. ນາຍບ້ານເສຍສະຫຼະໃຫ້ເນາະ. ໂອ້ ຊົມເຊີຍ ຊົມເຊີຍແນວນີ້. ຢ້ານວ່າບໍ່ກິນແຕ່ໜ້າກອງ. ໂອ້ຍ ຊິນແລ້ວດຽວນີ້ເນາະ. ສູດບ່າວທ້າວອະ. ໂອ້ ປູນແຫ້ງເບິດແລ້ວນີ້. ຫິວ ຫິວເຂົ້າແລ້ວ ບໍ່ໄຫວແລ້ວຫວາ. ຫິວເນາະ. ກະຖືວ່າຍັງຫຼາຍສິ່ງຫຼາຍຢ່າງຢູ່ເນາະພີ່ນ້ອງ. ທາງວັດວາອາຮາມເຮົາກະໄດ້ໄປເກືອບ 70 ເປີເຊັນເນາະ 70 ເປີເຊັນ ຍັງເຫຼືອຕິດກະໂລ ແລ້ວກະລູກຕິ່ງເນາະພີ່ນ້ອງ. ກະຕ້ອງລໍທາງງົບທາງບ້ານກ່ອນ ເພິ່ນແລະເຂົ້າຂຶ້ນເລົ້າຂຶ້ນແຄພຸ້ນແຫຼະພີ່ນ້ອງເອີຍ ບາດນີ້ເນາະ. ເກັບເງິນກັນເຮືອນລະ 40-50 ເຮັດບຸນໄປນຳພີ່ນ້ອງ. ຍັງຫຼາຍຢ່າງ ເປັນຮົ້ວເປັນຫຍັງ ທາງວັດບ້ານດົງໝາກຢາງກະຖືວ່າ ໂອ້ ໄດ້ມາເຖິງຈຸດນີ້ກະເປັນບຸນກຸສົນທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ເພິ່ນໄດ້ຊົດຊ່ອຍມາ. ທາງບໍ່ໄດ້ກະໄດ້ມີທາງແມ່ເພິ່ນຝາກເງິນມາສົມທົບຊື້ເຫຼັກເນາະພີ່ນ້ອງ ຊື້ເຫຼັກເສັ້ນເທພື້ນນີ້ແຫຼະເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເດີເນາະ ແລ້ວກະທາງຜູ້ຫຼັກຜູ້ໃຫຍ່ໃຈດີທຸກໆຄົນເນາະ ທີ່ໄດ້ສົມທົບສ້າງວັດ ສາລາໂຮງທຳເນາະ ເພິ່ນເອີ້ນແນວນີ້ແຫຼະພີ່ນ້ອງ. ບໍ່ໄດ້ກະບໍ່ຄ່ອຍເປັນປານໃດ ເວົ້າບໍ່ເປັນປານໃດ ນຳວັດນຳວານີ້ເນາະພີ່ນ້ອງເອີຍ. ກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ, ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ແລະ ທີ່ສຳຄັນກໍຄືຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ກະຖ້າວ່າໄດ້ເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ບ່າວໄລລ່ຳລາແລ້ວເດີພີ່ນ້ອງເດີ. ສະບາຍດີ ໄປພີ່ນ້ອງ.